ນາຍົກລັດຖະມົນຕີລາວ, ຫວຽດນາມ ແລະ ກຳປູເຈຍ ໄດ້ພົບປະປຶກສາຫາລືການພົວພັນຮ່ວມມືສາມຝ່າຍ ໃນໂອກາດທີ່ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 47 ທີ່ກົວລາລຳເປີ ປະເທດມາເລເຊຍ. ຕອນເຊົ້າຂອງວັນທີ 27 ຕຸລາ 2025 ນີ້ ທີ່ກົວລາລຳເປີ ປະເທດມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມຮັບປະທານອາຫານເຊົ້າແບບເຮັດວຽກຮ່ວມກັບທ່ານ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ສົມເດັດ ຮຸນ ມາແນັດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ຕາມການເຊື້ອເຊີນຂອງຝ່າຍກຳປູເຈຍ. ໃນໂອກາດດັ່ງກ່າວນີ້, ສາມນາຍົກລັດຖະມົນຕີກໍໄດ້ສະແດງຄວາມປີຕິຍິນດີທີ່ໄດ້ມີໂອກາດພົບປະກັນອີກຄັ້ງໜຶ່ງ ແລະ ຕີລາຄາສູງຕໍ່ກັບກົນໄກການພົບປະສາມຝ່າຍ ລະຫວ່າງລາວ, ຫວຽດນາມ, ກຳປູເຈຍ ໃນໂອກາດທີ່ເດີນທາງເຂົ້າຮ່ວມກອງປະຊຸມຕ່າງໆ ຢູ່ພາກພື້ນ ແລະ ສາກົນ, ເຊິ່ງເປັນການສະແດງໃຫ້ເຫັນເຖິງມູນເຊື້ອຄວາມສາມັກຄີຮັກແພງ ແລະ ການຊ່ວຍເຫຼືອເຊິ່ງກັນແລະກັນ ທີ່ມີມາແຕ່ດົນນານລະຫວ່າງລາວ, ຫວຽດນາມ, ກຳປູເຈຍ. ພ້ອມນີ້, ສາມນາຍົກລັດຖະມົນຕີຍັງໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ກັບຜົນສຳເລັດການພົບປະສາມລັດຖະມົນຕີຂອງທາງກະຊວງປ້ອງກັນປະເທດລາວ, ຫວຽດນາມ, ກຳປູເຈຍ ຢູ່ທີ່ນະຄອນຫຼວງວຽງຈັນ ໃນມື້ວັນທີ 15 ຕຸລາທີ່ຜ່ານມາ, ພ້ອມທັງໄດ້ສຳເລັດການຊ້ອມກອບກູ້ໄພພິບັດຮ່ວມສາມກອງທັບ. ພ້ອມນັ້ນ, ສາມນາຍົກລັດຖະມົນຕີຍັງໄດ້ລົງເລິກປຶກສາຫາລື ແລະ ເຫັນດີຊຸກຍູ້ການຮ່ວມມືລະຫວ່າງສາມປະເທດ ເປັນຕົ້ນ ການພົວພັນຮ່ວມມືທາງດ້ານການເມືອງ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສດຖະກິດ, ພະລັງງານ ແລະ ຂົງເຂດອື່ນໆ, ໂດຍສະເພາະການຊຸກຍູ້ເຊື່ອມໂຍງພື້ນຖານເສດຖະກິດ, ການເຊື່ອມໂຍງທາງດ້ານການທ່ອງທ່ຽວລະຫວ່າງສາມປະເທດ ແລະ ອື່ນໆ. ນອກຈາກນັ້ນກໍຍັງໄດ້ແລກປ່ຽນທັດສະນະກ່ຽວກັບສະພາບການພົ້ນເດັ່ນໃນພາກພື້ນ ແລະ ສາກົນ ທີ່ມີຄວາມສົນໃຈຮ່ວມກັນຈຳນວນໜຶ່ງ. ໃນຕອນທ້າຍ, ທັງສາມນາຍົກລັດຖະມົນຕີກໍໄດ້ເຫັນດີໃຫ້ທັງສາມປະເທດສືບຕໍ່ຮ່ວມມືກັນໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາມຊາດ ໃຫ້ສືບຕໍ່ແຕກດອກອອກຜົນຍິ່ງໆຂຶ້ນ, ພ້ອມທັງໄດ້ອວຍພອນໃຫ້ແກ່ການພົວພັນຮ່ວມມື ແລະ ມິດຕະພາບລະຫວ່າງສາມປະເທດທີ່ມີມູນເຊື້ອອັນດີງາມມາແຕ່ບູຮານນະການ, ຈົ່ງສືບຕໍ່ໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ, ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສາມຊາດ ລາວ, ຫວຽດນາມ, ກຳປູເຈຍ.